ລະບ່າວເມືອມື້ໜ້າກ່ອນຊິເອົາໃຫ້ ຢູ່ໄຮ່ເຮົາ. ມີແຕ່ແບບນີ້ບໍ່ຢູ່ໃນໄຮ່ເຈົ້ານະ? ມີແບບນີ້ແດ່. ໝາກພິກອັນນີ້ນີ້ເຜັດ ເຜັດເດ້ພີ່ນ້ອງເນາະ. ລົດ ຕົ້ນໄມ້ຕົວນັ້ນມັນຍາກ ທາງມັນລື່ນ ລົດນີ້ ລົດທີ່ຄັນສີຂາວນັ້ນໄປຍາກເນາະ. ໂດຍ ຢ້ານລົດເຊັ່ນນັ້ນ ຢ້ານເຂົາແຕກເສຍດາຍ. ຢ້ານມັນລົ້ມມັນແຕກເສຍດາຍ. ໂດຍ ລົດນັ້ນກັບເຮົາໄປຂາຍໜໍ່ໄມ້ ໂຕນີ້ເຮົາໄປ. ເອົ້າ ມື້ນີ້ທາງບ່າວຊຽງເພິ່ນກໍຂຶ້ນມາແລ້ວເນາະ ເນາະ. ໂອ້ ດີໃຈເລີຍ ດີໃຈເອີຍ ດີໃຈເນາະ ເຫັນທີມງານຂຶ້ນ. ໂອ້ ຂໍອະນຸຍາດເພິ່ນກ່ອນ. ນີ້ໄງ ມັນຕ້ອງແບບໃຊ້ລົດລໍ້ນ້ຳອີ່ຫຼີເດ້ພີ່ນ້ອງ ຍົກສູງ ພີ່ນ້ອງເນາະ. ຕັດພາບຕັດຊ່ອງມາອີກບາດນີ້ກະຢູ່ບ້ານຊ່ອງຂອງນ້ອງສອນເດີພີ່ນ້ອງເດີເນາະ. ທາງບ່າວຊຽງກະເຂົ້າມາລຽບຮ້ອຍເນາະ ເພິ່ນກະຫາກັນມາຮອດມື້ກີ້ນີ້ ແລ່ນກັນມາພ້ອມກັນແຕ່ຢູ່ເຊໂປນພຸ້ນພີ່ນ້ອງເນາະ. ພໍດີແຫຼະ ໃຫ້ທາງເພິ່ນເຂົ້າໄປເວົ້າເລື່ອງດິນດອນຕອນຫຍ້າກ່ອນເນາະ ຍອດສົມທົບຢູ່ນຳບ່າວຊຽງເພິ່ນເນາະ. ເອົາ ທາງເຮົາກະຊິມາຫານ້ອງຊາຍກ່ອນພີ່ນ້ອງເນາະ ມາຕາມທີ່ບ່າວວ່າ ທີ່ບ່າວເພິ່ງວ່າ ຊິໄປໃຫ້ນ້ອງມາຍນ້ອງທາຍພີ່ນ້ອງເນາະ. ປ້າລຸງວ່າ ໂອ້ຍ ໃຫ້ນ້ອງສອນພາໄປພີ່ນ້ອງເນາະ. ເອົາ ກະຖາມເຈົ້າຕົວເພິ່ນກ່ອນເນາະ ທາງນ້ອງສອນເພິ່ນຊິວ່າຈັ່ງໃດ. ຕື່ນແລ້ວບໍ່ນ້ອງຊາຍເນາະ? ໂທ້ ເປັນໃດ? ໂດຍ ສະບາຍດີ. ໂດຍ ເປັນໃດມື້ວານນີ້? ມ່ວນຢູ່ ມ່ວນຢູ່. ເອົາ ຕິດໝາກລະເບີດກ່ອນເນາະ. ປວດຕົນປວດໂຕຢູ່ບໍ່ອອກມາ? ໂດຍ ປວດແຫຼະ. ໂອ້ຍ ປວດໜ້ອຍໜຶ່ງເນາະ. ເອົາ ກາບທັກທາຍເນາະ ສະບາຍດີເດີ. ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານອີກເທື່ອໜຶ່ງພີ່ນ້ອງເນາະ. ໂດຍ ມີເລື່ອງຊິມາເວົ້າສູ່ຟັງ. ໂດຍ ປ້າລຸງລາວວ່າໃຫ້ທາງເຈົ້າພາໄປໃຫ້ນ້ອງມາຍ ໄຫວຢູ່ບໍ່? ບໍ່ໄຫວແລ້ວ ພັກ ບໍ່ໄຫວແລ້ວ ພັກກ່ອນ. ນ້ອງຊາຍບໍ່ໄຫວແລ້ວພີ່ນ້ອງເນາະ. ຈັກໄຮ່ລາວຢູ່ໃສ ເຈົ້າຮູ້ຢູ່ບໍ່? ຈັກແລ້ວ ບໍ່ຮູ້. ຕ້ອງຖາມນ້ອງເພິ່ນອີກເທື່ອໜຶ່ງພີ່ນ້ອງເນາະ. ໄປບໍ່? ຮະ? ໄປບໍ່? ຈັກມື້ໄປບໍ່? ໄປເທື່ອກ່ອນ ເນາະ. ມື້ວານນີ້ກະເຂົ້າໄປບ້ານໜອງຫົວກະ ໂອ້ຍເນາະ ລົດລາວເຈີດເໜືອເຈີດໃຕ້ຍັງລອດເສີຍ. ເກັ່ງເດ້ພີ່ນ້ອງເນາະ ຂັບລົດໃນຂີ້ຕົມແບບນີ້ນະ. ມັນເສັ້ນທາງແບບເສັ້ນທາງວິບາກຫັ້ນນະ ເສັ້ນທາງມໍເຕີຄອສຈັ່ງຊີ້ຫັ້ນແຫຼະ. ເປັນໃດ ກິນເຂົ້າກິນນ້ຳຮຽບຮ້ອຍມື້ນີ້? ກິນແລ້ວ. ເຊົາແລ້ວ ເຈັບໄຂ້ໄດ້ປ່ວຍ? ເຊົາແລ້ວ ຍັງແຕ່ເຈັບແຕ່ຄໍຫັ້ນ. ຍັງແຕ່ເຈັບຄໍບາດນີ້ເນາະ. ຢາແກ້ອັກເສບເດີ ຍາມມື້ແລງໃຫ້ກິນ. ທາງຕຸພໍ່ໄປໃສແຫຼະ? ຄືວ່ານັ່ງຝົນຟ້າຢູ່ຫຼັງບ້ານຊວດຊວດມື້ກີ້ນີ້ເນາະ. ໂດຍ. ບໍ່ໄດ້ໄປຫັ້ນ ບໍ່ໄດ້ໄປປ່າມັນບໍ່ເນາະ? ຕັດຮຽບຮ້ອຍຫຍ້າ? ຕັດແລ້ວ. ຟ້າຝົນກໍຊິຕົກຍາມໜາວເດ້ນີ້. ໂດຍ. ມື້ວານນີ້ແດດພີ່ນ້ອງເນາະ ມື້ນີ້ອັນມືດຄືຢູ່ເນາະ. ວ່າຊິເຂົ້າໄປຫາທາງນ້ອງ ອາຫຍັງເກາະ ນ້ອງຮາງເນາະ. ປ້າລຸງເພິ່ນວ່າປ່ຽນຊື່ເປັນອັນ ຊື່ອີຫຍັງ ຊື່ເຮັງເນາະ ທາງຜູ້ເປັນແມ່ ທາງຜູ້ເປັນລູກວ່າປ່ຽນຊື່ວ່ານ້ອງຂວັນເນາະ. ຄືຢູ່ບໍ່ເຈົ້າວ່າ? ຈັກເດ້ ລູກເຂົາຂ້ອຍບໍ່ຮູ້ນະ. ຈັ່ງຊື່ມ່ວນຊື່ງາມແດ່. ໂດຍ. ຝັນຫຍັງມື້ຄືນນີ້? ຈັກຝັນຫຍັງ ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງຊ້ຳ? ມີແຕ່ນອນເຈັບຄໍ. ເຈັບຄໍ ນອນມີແຕ່ໄອຢ່າງດຽວເນາະ. ໃສ ຫ້ອງຮູເປັນແນວໃດ ເຊັກເບິ່ງອີກກ່ອນພີ່ນ້ອງເນາະ. ໂອ້ ແຕ່ວ່າລະສະອາດສະອ້າງອີ່ຫຼີໄດ໋ບ້ານລາວນີ້ເນາະ. ສຸດຍອດ ປັບບັກຊິບເລີຍ. ລົດຂ້ອຍນີ້ເດ້ ຍັງບໍ່ໄດ້ສະອາດ. ຍັງບໍ່ທັນລ້າງຊ້ຳລົດລາວກໍໄດ້ພີ່ນ້ອງເນາະ. ປັບບັກຊູນເລີຍ. ປັບບັກຊູນເລີຍ. ເອົາ ແຕ່ຫ້ອງຮູນີ້ສະອາດຢູ່ຕົວະ. ບໍ່. ໄອ້ເອີຍ ກໍຊ່ຳນີ້ແຫຼະເນາະ ຫ້ອງໄວລຸ້ນ. ໜ້າກໍຊ່ຳນີ້ແຫຼະພີ່ນ້ອງເນາະ ບ້ານເຮືອນສະອາດສະອ້າງເນາະ. ເນາະ ມື້ນີ້ກໍທາງທີມງານກໍພາກັນຂຶ້ນມາແຫຼະເນາະ. ຈັກຊິກິນເຂົ້າກັບຫຍັງເດ້ຕອນທ່ຽງນີ້? ຕຳບັກຫຸ່ງບໍ່? ຕຳບັກຫຸ່ງ. ໂອ້ຍ ໃຜຊິໄຫວ. ຕຳບັກຫຸ່ງນະ ຕຳບັກຫຸ່ງນະ. ຕຳ ບໍ່ໄຫວ ບໍ່ໄຫວຂ້ອຍມື້ນີ້. ມື້ນີ້ບໍ່ໄຫວ. ເອົາ ບໍ່ໄຫວກໍພັກຜ່ອນກ່ອນຈັກມື້ໜຶ່ງເນາະ. ພຸ້ນແຫຼະ ມັນແຫ້ງໆກວ່ານີ້ກ່ອນ. ຝົນນີ້ກໍຍັງບໍ່ໄດ້ເບິດຄັກ. ຄົນຢູ່ບ້ານເຮົາແຮ່ງແຕກຫຼາຍນີ້ເປັນໄຂ້. ແມ່ນ ບ່າວນະກໍໄຂ້ ຄູ່ເຮືອນເລີຍ. ບ່າວຈັ່ງກໍນ້ອງມັນ ຂ້ອຍກໍເລືອດອອກທີ່ຈົມູກນີ້. ມື້ເຈົ້າໃດ? ເປັນໂລກຫຍັງເດ້ບາດນີ້? ໂລກຫຍັງຂ້ອຍກໍບໍ່ຮູ້ຄືກັນ. ເລືອດກຳເດົາໄຫຼນີ້ ພັກຜ່ອນບໍ່ພຽງພໍບໍ່? ພີ່ນ້ອງເນາະ ມັນເຊົາແລ້ວ ກໍມັນເລີ່ມອອກເລືອດ. ເຊົາແລ້ວບໍ່? ອະໄລຄືປວດໆ ກະຕົນກະໂຕເນາະ ຈັກເປັນແນວໃດ? ກໍຊິເລີ່ມແລ້ວ. ໄປບໍ່? ໄປຫານ້ອງມາຍ ໄປບໍ່? ບໍ່ໄປນີ້ ນີ້ເຮືອນລາວ ບໍ່ໄດ້ໄປໄຮ່ໃດ. ໄປຖາມລາວວ່າໄຮ່ລາວຢູ່ໃສນະ ເພື່ອເຈົ້າຮູ້. ຮອບໜ້າຈັ່ງໄປ ເຮົາກໍບໍ່ໄດ້ໄປຕອນນີ້ດອກ. ໄປຮອບໜ້າພຸ້ນ. ຮອບນີ້ເຮົາໄປຖາມເພິ່ນກ່ອນ ເພື່ອເຈົ້າຮູ້ເດ້. ອ້າຍວ່າເຈົ້າຕ້ອງຮູ້ແນ່ນອນ. ບໍ່ຮູ້ ບໍ່ເຄີຍໄປ. ຮະ? ບໍ່ເຄີຍໄປ. ລາວວ່າໄປທາງດຽວກັບໄຮ່ເຈົ້ານີ້ແຫຼະ ຮອດໄຮ່ລາວກ່ອນ. ເວົ້າທາງດຽວ ລາວທາງບ້ານສະກີພຸ້ນ. ແມ່ນບໍ່? ລາວຂີ່ຂຶ້ນໃນຫວ່າງບ້ານລາວແຫຼະ. ຄືຊິບໍ່ໄກສ່ຳໄຮ່ເຈົ້າດອກເນາະ ໄຮ່ລາວເນາະ ເຈົ້າວ່າບໍ່? ໄຮ່ເຮົາໄກ. ເຈົ້າເວົ້າບໍ່ຊິຍິ້ມບາດນີ້ ເປັນໃດເດ້? ເອົ້າ ພີ່ນ້ອງເນາະ ມີແຕ່ໂອກາດໜ້າໂອກາດໃນເນາະ ຊິໃຫ້ນ້ອງຊອນພາໄປກໍໄດ້. ດຽວຊິເຂົ້າໄປຫາທາງນ້ອງມາຍນ້ອງຊາຍເພິ່ນກ່ອນ. ໂດຍ. ເນາະ ໃຫ້ທາງນ້ອງຊອນພັກຜ່ອນກ່ອນມື້ນີ້ພີ່ນ້ອງເນາະ. ລາວປວດ ໂອ້ຍ ມາຈັງຫວະອັນຊ້າເຂົາລະບາດນີ້. ຢ່າລືມເດີ ກິນຢາແກ້ອັກເສບເດີ. ເຫັນບໍ່? ຢ່າລືມກິນຢາແກ້ອັກເສບ. ກິນເຂົ້າແລ້ວກິນຢາແກ້ອັກເສບກ່ອນນອນກໍໄດ້. ດຽວອ້າຍຊິໄປອັນບ້ານນ້ອງມາຍນ້ອງຊາຍກ່ອນ. ໂດຍ. ເຮົາຊິລອງໄປຖາມເພິ່ນເບິ່ງວ່າໄຮ່ເພິ່ນຢູ່ໃສ. ແລ້ວອ້າຍຊິມາເປີດໃຫ້ເບິ່ງ ເປີດຄລິບເປີດພາບໃຫ້ເບິ່ງວ່າໄຮ່ເພິ່ນຢູ່ໃສ. ໜ້າຊິທາງບ້ານສະກີເພິ່ນຈະເວົ້າ. ເຈົ້າຂີ່ລົດເຈົ້າ ມັນຂີ່ລົດມັນ ກໍໄປເບິ່ງເລີຍ. ໂອ້ ລົດອ້າຍຂີ່ໄປບໍ່ໄດ້ແລ້ວ ແຕ່ເຂົາຍັງບໍ່ທັນໄດ້ແປງທາງລາວວ່າ. ດຽວຟັງເບິ່ງກ່ອນພີ່ນ້ອງ. ໄປ ດຽວອ້າຍຊິເຂົ້າໄປຫາທາງນ້ອງມາຍນ້ອງຊາຍກ່ອນ. ມື້ນີ້ເຈົ້າພັກຜ່ອນກັນເດີຊັ້ນເດີ. ໂດຍ ສະບາຍດີເດີ. ໂດຍເນາະ ຝາກຫຍັງ ຝາກຫຍັງ? ຝາກກົດໄລກົດຊັບສະໄຄຣບ໌ແດ່. ກົດຊັບສະໄຄຣບ໌ແດ່. ຊ່ອງໃຜ ຊ່ອງໃຜ? ຊ່ອງບ່າວຂີ້ຫຼ້າ. ຊ່ອງບ່າວຊອນຄົນໂກ້ຊີ້ເນາະ. ບ່າວຊອນຄົນຂີ້ຮ້າຍນະ ຄື ບ່າວຊອນຄົນໂກ້ ສຸລິໂຍ ບ້ານສະແລວ ໂກ້ໄປໜ້າ ເງິນຊິໃຊ້ພັດແຮ່ງຫຼາຍ ເພິ່ນວ່າ. ມີປ້າລຸງຄົນໜຶ່ງ ທ່ານໜຶ່ງເນາະ ຄອມເມັນມາ ບ່າວຊອນຄົນໂກ້ ສຸລິໂຍ ບ້ານສະແລວ ເພິ່ນວ່າໄດ໋. ອັນນີ້ມີອີ່ຫຼີຄອມເມັນນີ້. ເອົາໄມມານ້ອງຫຼ້າ ອ້າຍຊິໄປຫານ້ອງມາຍກ່ອນ. ໂອ້ ແຕ່ໃຊ້ເງິນໃຊ້ກໍບໍ່ມີ. ເອົາເນາະ ບັດໜ້າກໍຊິມີ. ໂອເຄ ພີ່ນ້ອງເນາະ ໄປອັນຖາມເບິ່ງທາງນ້ອງມາຍນ້ອງຊາຍເພິ່ນກ່ອນ. ໂດຍ ສະບາຍດີ. ໂດຍເນາະ ດຽວຈຶ່ງໃຫ້ນ້ອງຊອນພາລຸຍ ຮອບໜ້າຮອບໃນເນາະ. ດຽວຖ້າວ່າເພິ່ນມີເງິນເຮັດວິບາກກ່ອນເນາະ ມີເງິນເຮັດລົດເປັນວິບາກ ໃສ່ລໍ້ໜາມລໍ້ໃຫຍ່ ຍົກສູງຂີ່ມາປີນພູຮອບໜ້າ. ເວົ້າບາດບໍ່ເຈັບບໍ່ໄຂ້ໄດ້ປ່ວຍ ພີ່ນ້ອງເນາະ ບາດມີເງິນມີຄຳວ່າຊັ້ນຊະເນາະ. ຄັກວ່າວິບາກໃສ່ຢາງໜາມແບບເຈົ້າເລີຍນີ້ ເຮັດວິບາກຍົກສູງເລີຍເນາະ ຂີ່ໄປທຸກພູມິພາກ ບາດປີນເຂົາປີນຫ້ວຍປີນໄດ້ເບິດເນາະ. ເອົາ ພີ່ນ້ອງເນາະ ຖ້າລຸ້ນກັນວ່າຊິໄດ້ໄປຕອນໃດບ້ານ ໃຫ້ນ້ອງມາຍນ້ອງທາຍ ດຽວຊິໄປຖາມເພິ່ນກ່ອນພີ່ນ້ອງເນາະ. ໄປ ພົບພໍ້ກັນພຸ້ນແຫຼະ ຢູ່ບ້ານນ້ອງມາຍນ້ອງທາຍ. ໄປກັນເດີນ້ອງຊອນເດີ ດຽວອ້າຍແວະເຂົ້າມາໃໝ່. ຖ້າບ່າວຊຽງເພິ່ນຍັງເຂົ້າໄປອັນໂອ້ລົມກັນນັ້ນຢູ່ ດຽວຈະອ້າຍຊິມາອັບເດດຕື່ມອີກ. ໂອເຄເນາະ ຈະອ້າຍຊິມາຫາເດີ. ປັບຄລິບເລີຍ. ເອົາ ພີ່ນ້ອງເອີຍເນາະ ຕັດພາບຕັດຊ່ອງມາກະຮອດບ້ານຊ່ອງຂອງນ້ອງມາຍນ້ອງທາຍແລ້ວເດີພີ່ນ້ອງເອີຍເນາະ. ປາດ ເຂົ້າເພິ່ນມີແຕ່ເມັດງາມໆແທ້ນີ້ ເພິ່ນຕາກເຂົ້າພີ່ນ້ອງເອີຍເນາະ. ໂອ້ ດຳໆນີ້ບໍ່ໄດ້ລີບເດ້ພີ່ນ້ອງ ມັນເປັນສີຂອງເຂົ້າ. ເອີ ສະບາຍດີນ້ອງມາຍ. ໂດຍ ໂອ້ຍ ດົນແລ້ວບໍ່ໄດ້ພໍ້ກັນເນາະ. ນ້ອງຫຼ້າຕິດໝາກລະເບີດເດ້ເນາະ ຕິດອາຕຶມ. ມັນໄດ້ຄືເຜັດແທ້ດຽວນີ້ ໄປກິນຫຍັງມາ? ກິນໝາກຫຸ່ງ. ໂດຍ ອ້າໂທ້ ໜາວເລີຍເນາະ. ໂດຍ ສະແງດເລີຍເນາະ ເລີ່ມສະແງດເລີຍເນາະ. ຍັງບໍ່ສະແງດລຶປານໃດ ຫາກະສະແງດ. ນ້ອງທາຍໄປໃສຊະນ້ອງ? ເຂົາໄປຫຼິ້ນແລ້ວ. ຕາກເຂົ້າບັດຝົນຊິມາພີ່ນ້ອງເນາະ ທາງອັນອາຍະກໍໄດ້. ຕາກເຂົ້າກ່ອນ ບໍ່ມີເຂົ້າກິນ ຊິຕຳເຂົ້າ. ຊິຕຳເຂົ້າ. ໂດຍ ວ່າມື້ນີ້ພໍ່ໃຫ້ຢູ່ເຮືອນກ່ອນ. ພໍ່ໄປຮູດເຂົ້າແລ້ວ. ພໍ່ຈະໄປຮູດເຂົ້າ. ໂດຍ ທາງເພິ່ນແປງແລ້ວບໍ່ນ້ອງ? ແປງ ມັນຍາກ ຝົນຕົກ. ອໍ ຝົນຕົກ. ໂດຍ ມັນເລີ່ມແຫ້ງແລ້ວ. ໂດຍ ລົດຈັກໄປໄດ້ແລ້ວບໍ່? ລົດຈັກນັ້ນ ລົດຈັກຄົນນັ້ນໄປໄດ້ ລົດນີ້ໄປບໍ່ໄດ້ເນາະ. ແບບລົດຄັນນີ້ໄປໄດ້ບໍ່? ໂດຍ ລົດຄັນໂຕຫົວປາເຮົານັ້ນໄປໄດ້. ລົດນັ້ນພໍ່ຂ້ອຍເອົາມື ພໍ່ໄປຢູ່ໄຮ່ ລົດນີ້ເຮົາໄປມື້ອື່ນ. ໂດຍ ເຮົາເມືອແຕ່ໄປຂາຍໜໍ່ໄມ້. ໄດ້ໄປຂາຍໜໍ່ໄມ້ຢູ່ໃສມື້ວານນີ້ເນາະ? ໄປຂາຍຢູ່ໃນຊາຍແດນ. ໄດ້ຜັກຫຍ້າຄາຫຸ່ນເຮົາ. ມານີ້ ມານີ້ ອ້າຍເຫັນອັນນີ້ ໝາກພິກພີ່ນ້ອງເນາະ. ໂອ້ ສະດຸດຫູສະດຸດຕາຂະໜາດເລີຍ. ລະບ່າວເມືອມື້ໜ້າກ່ອນຊິເອົາໃຫ້ ຢູ່ໄຮ່ເຮົາ. ມີແຕ່ແບບນີ້ບໍ່ຢູ່ໃນໄຮ່ເຈົ້ານະ? ມີແບບນີ້ແດ່. ໝາກພິກອັນນີ້ນີ້ເຜັດ ເຜັດເດ້ພີ່ນ້ອງເນາະ. ບ່າວເຜິ້ງຫາເຄີຍເຫັນເປັນເມັດແທ້ໆ ກະອັນນີ້ແຫຼະ. ໃຫ້ລະບ່າວມືປູກຢູ່ເຮືອນ. ເອົາມາປູກໄດ້ບໍ່ໃນມັນນີ້? ໄດ້. ເພິ່ນເອີ້ນໝາກພິກຫຍັງນ້ອງນີ້? ໝາກພິກ ອໍ ຕຽວໂຕໄດ້ ອໍ ຕຽວໂຕໂລ. ຮະ? ຕຽວໂຕໂລ. ຕຽວໂຕໂລ. ໂດຍ ໝາກພິກອັນນີ້ບ່າວເຜິ້ງຫາກະເຫັນເມັດແທ້ໆ ມັນເທື່ອດຽວນີ້ແຫຼະພີ່ນ້ອງເນາະ. ບ່າວເຜິ້ງເຫັນແຕ່ອັນໃນຄລິບວິດີໂອທີ່ຕ່າງຊາດທີ່ເພິ່ນກິນນະນະພີ່ນ້ອງເນາະ. ໝາກພິກທີ່ວ່າເຜັດໆ ນະນະ ເຫັນແຕ່ທາງອັນປະເທດຫຍັງເກາະ ອັນຜູ້ສູງໆ ໃຫຍ່ໆ ດຳໆ ຫັ້ນນະ. ໄນຈີເຣຍບໍ່? ໄນຈີເຣຍກໍຊິໜ້າຊິບໍ່ແມ່ນພີ່ນ້ອງເນາະ. ນີ້ບໍ່ໄດ້ເຜັດສ່ຳໃດ. ອັນນີ້ບໍ່ເຜັດບໍ່? ໂດຍ ຂ້ອຍເຫັນແຕ່ໃນຄລິບພີ່ນ້ອງເນາະ ອັນທີ່ວ່າເພິ່ນກິນໝາກພິກເຜັດ ເຫັນແຕ່ໃນຄລິບອີ່ຫຼີເດ້. ແຕ່ໝາກຊິຈັກຊິເປັນແນວໃດລົດຊາດ ໂອ້ ຢາກຊີມເບິ່ງ. ໃຫ້ມາຊີມແມ່ ບໍ່ໄຫວເນາະ. ດຽວອ້າຍຊິເອົາມາປູກນຳກ່ອນ ລອງມາປູກກ່ອນ. ໝາກເປັນແນວແປກໆ ເອົາເມືອແລ້ວເຮັດໄດ້ແນ່ເນາະນີ້ ຜ່າໃນມັນ. ໂດຍ ໄປຫວ່ານໂລດບໍ່ ຫຼືແນວໃດ? ຕາກໃຫ້ແຫ້ງກ່ອນ. ເອົາໄປຕາກໃຫ້ແຫ້ງເບິດໝາກແລ້ວຈັ່ງແກະເອົາໃນ. ໂດຍ ວ່າແບບນີ້ກໍໄດ້. ເຮັດແນວໃດ? ແບບນີ້ກໍໄດ້ແກະ ໄປປູກ. ແບບນີ້ແກະແລ້ວກໍໄປປູກເລີຍ? ໂດຍ ໃຫ້ມັນແຫ້ງກ່ອນບໍ່ແມ່? ເອົາແບບນີ້ ທາງນ້າບ່າວຊິເອົາເມືອຈັກສອງໝາກເດີ. ບໍ່ ເອົາຫຼາຍໂຕນີ້ ນີ້ ໂຕນີ້. ໃສ? ນີ້. ບໍ່ ເອົານີ້ ໂຕນີ້ແຫຼະນີ້. ເອົາ ມັນຫຼາຍຍັງຢູ່ ຕາກມັນແຫ້ງ. ເບິ່ງ ຂ້ອຍຊິໃສ່ໃຫ້ຖົງຈັ່ງ. ນີ້ ເອົາໂຕມັນແຫ້ງໆ ນີ້ ຫຼືວ່າເອົາໝາກໃຫຍ່ໆ ມັນຈຶ່ງພັນໃຫຍ່ບໍ່? ມັນຊິກ່ຽວກັນບໍ່? ນີ້ ໂຕນີ້ແຫຼະ. ນີ້ ເອົາສາມໝາກນີ້ນ້ອງ. ນີ້ພີ່ນ້ອງເນາະ ບ່າວເຜິ້ງຊິລອງມາປູກເບິ່ງວ່າຊິຕິດຫຼືບໍ່. ໃນມັນກໍຫຼາຍຢູ່ຕິນີ້ເນາະ. ໂດຍ ອັນນີ້ແຫຼະນ້ອງນີ້. ນີ້ ເອົາໃຫ້ຫຼາຍແທ້. ບໍ່ເປັນຫຍັງ ເຮົາຍັງຢູ່ເຮືອນ. ເອົານີ້ນຳ. ອໍ ແລ້ວແຕ່ລອງເລີຍ. ໃສ່ຖົງກ່ອນ. ດຽວຊິເອົາລອງມາປູກເບິ່ງພີ່ນ້ອງເນາະ. ແຕ່ມື້ ແຕ່ປີກາຍນັ້ນໃຫ້ບ່າວຊຽງປູກ. ບ່າວຊຽງກໍມາປູກບໍ່? ໂດຍ ໃຫ້ເຮົາໂຕນັ້ນ. ຈັກບໍ່ຮູ້ວ່າຂອງເພິ່ນຕິດຫຼືບໍ່ພີ່ນ້ອງເນາະ. ທາງບ່າວເຜິ້ງກໍເມືອອັບເດດຕົ້ນກ້ວຍນ້ອງຊອນຢູ່ເນາະ. ມື້ນີ້ທາງອ້າຍໄປຫານ້ອງຊອນ ວ່າຊິໃຫ້ເພິ່ນພາໄປໄຮ່ເຈົ້າເນາະ ໜາວໆ ກວ່ານີ້ກໍເນາະ. ໂດຍ ເອົາ ຄອງຄອຍຖ້າອີກຈັກໜ້ອຍເດີປ້າລຸງເດີເນາະ. ເພາະວ່າທາງນ້ອງເພິ່ນວ່າທາງຍັງຍາກ. ມັນຍາກ ໄປບໍ່ໄດ້. ເບິ່ງເສັ້ນທາງຍາກ ຍາກຢູ່ແຕ່ນີ້ມັນຍາກເລີຍ ເຖິງຮອດໄຮ່. ເອົາໄປໃສ່ຖົງນັ້ນກໍໄດ້ນ້ອງ ໃນລົດອ້າຍ. ເຊີເບິ່ງເຈີເອີຍ. ນີ້ ອັນນີ້ກໍຈອກນ້ຳ ຕ້ອງບໍ່ມີນ້ຳແລ້ວແຫຼະພີ່ນ້ອງເນາະ. ໂອ້ ຫຼາຍແທ້ນີ້. ບໍ່ເປັນຫຍັງ ປູກໃຫ້ມັນງາມ. ໂອ້ ແລ້ວອ້າຍ ເມຍຈ້ອຍ ນີ້ພີ່ນ້ອງເນາະ. ຢາກຄືສະຕໍເບີຣີເລີຍເນາະ. ໄດ້ແລ້ວອາຍະ ຂອບໃຈຫຼາຍໆ ເຈົ້າເອີຍເນາະ. ອາດ ເຂົ້າເພິ່ນເຫ່ຍໄກ່ຊະ ມື້ກີ້ນີ້ເຮົາກໍລືມເບິ່ງຊ້ຳ. ມັນ ໄດ້ຈັກສອບເລີຍນ້ອງ? ພໍ່ແມ່ຂ້ອຍຮູດໄດ້ຫ້າກະສອບແລ້ວ. ຫ້າສອບ. ໂດຍ ມີແຕ່ຝົນຕົກ ບໍ່ໄດ້ຝົນຕົກ ໝົດແລ້ວເຂົ້າໂຕນັ້ນ. ເຈົ້າໄປຮູດແລ້ວບໍ່ ຫຼືຍັງ? ໄປຮູດ ມື້ອື່ນຊິໄປອີກ ແມ່ຂ້ອຍນອນຢູ່ນັ້ນ. ແມ່ກັບພໍ່ເຈົ້ານອນຢູ່ຫັ້ນ? ໂດຍ. ໂອ້ ຢາກໄປເດ້ພີ່ນ້ອງເນາະ. ໃຫ້ມັນແຫ້ງກ່ອນ ຄ່ອຍພາລາວເວົ້າໄປ. ນີ້ກໍໄດ້ຢູ່ໄປ ມັນຫາກຊິລຳບາກແດ່ເນາະ. ລົດມັນບໍ່ໄດ້ຮອດຢູ່ໄຮ່ ມັນທາງມັນຍາກ ນັ້ນຄົນເກັ່ງຍັງໄປບໍ່ໄດ້ຢູ່ນັ້ນ. ໄປທາງໃດນ້ອງ ໄປທາງໃດກະວ່າ? ນີ້ທາງນີ້ກໍໄດ້ ວ່າທາງເຮືອນເອື້ອຍນ້ຳນີ້ກໍໄດ້ ໄປຢູ່ນັ້ນ ຢູ່ມັນ. ຂີ່ຂຶ້ນໄປຫັ້ນບໍ່? ໂດຍ. ແລ້ວກໍຂຶ້ນໄປພຸ້ນເລີຍ? ໂດຍ. ມັນແຫ້ງແລ້ວວ່າ ສອງມື້ສາມມື້ນັ້ນກໍໄປໄດ້. ແຕ່ຕອນນີ້ຍັງປຽກຢູ່ເນາະ. ໂດຍ. ເອົາ ພີ່ນ້ອງເນາະ ຖ້າມັນແຫ້ງກ່ອນເນາະ. ໂດຍ. ຖ້າວ່າເຮັດລົດຍົກສູງຂຶ້ນໃສ່ຕີນໃຫຍ່ນີ້ແມ່ນໄປໄດ້ເນາະ? ໂດຍ ຄືລົດອີຫ້າງເຮົານັ້ນໄປໄດ້. ໃສໆ ພາໄປ ເອົາໄປເບິ່ງເດີໄປ. ເຮົາໄປລົດນີ້ ລົດໂຕໃໝ່ໂຕນັ້ນມັນຍາກ ທາງມັນລື່ນ ລົດນີ້ ລົດທີ່ຄັນສີຂາວນັ້ນໄປຍາກເນາະ. ໂດຍ ຢ້ານລົດເຊັ່ນນັ້ນ ຢ້ານເຂົາແຕກເສຍດາຍ. ຢ້ານມັນລົ້ມມັນແຕກເສຍດາຍ. ໂດຍ ລົດນັ້ນກັບເຮົາໄປຂາຍໜໍ່ໄມ້ ໂຕນີ້ເຮົາໄປມື້ອື່ນ. ອັນນີ້ພີ່ນ້ອງເນາະ ເບິ່ງນີ້ ເຂົາມີແຕ່ຂີ້ດິນ. ບໍ່ໂດ ມາເຮົາອອກແດ່. ພຸ້ນ ເລືອດຢາງຍ້ອຍຢູ່ນີ້ກະເນາະ. ໂດຍ. ແລ້ວຊິໃຊ້ໂຕນີ້ຂີ່ໄປອັນໄຮ່ໄປຫຍັງນັ້ນພີ່ນ້ອງເນາະ. ໂຕນີ້ມັນບໍ່ໄດ້ຍາກ ມັນບໍ່ໄດ້ລື່ນ ມີເບກ ໂຕນີ້ກໍເບກ ມີທີສາມ. ເບກກໍຢູ່ທາງໜ້າເບິດບໍ່ທີ່ລາວເຮັດນະ? ໂດຍ. ເພິ່ນໃຊ້ເຮັດເປັນແບບເບກໜ້າເລີຍພີ່ນ້ອງເນາະ. ເສັ້ນທາງແຫ້ງຈັກໜ້ອຍ ແມ່ ພໍ່ຂ້ອຍຢາກຊິເມືອເຂົ້າໂລດ. ເບກຢູ່ເທົ້າບໍ່ມີເນາະ. ມີບໍ່ນີ້? ມີ. ເອົ້າ ອັນບັດອັນນີ້ເດຊະ? ເບກໝົດ ສອງ ສາມ. ອໍ ອັນນີ້ທັງເບກເທົ້ານີ້ກຳ ເອົາມືກຳກໍໄດ້. ໂດຍ ວ່າມີແຕ່ເຮົາ ໂຕນັ້ນເບກບໍ່ໄດ້ ໂຕນັ້ນເບກບໍ່ເປັນຫຍັງດອກ ເບກແຕ່ສອງນີ້ກໍພໍ. ໂຕນັ້ນຫາຕັດອອກເລີຍ ບໍ່ເບກກໍຢ່າ. ໂດຍ. ໂອ້ ເພິ່ນປະດິດຄັກອີ່ຫຼີນີ້ເນາະ. ໂຕນີ້ພໍເອົາອອກແລ້ວ ສຸກໂຕນັ້ນ. ມີແຕ່ອັນໜຶ່ງ. ເພາະວ່າເຮົາຂັບ ເຮົາຊິໃຊ້ຂາຄ້ຳກັບພື້ນໄວ້ເນາະ ເຮົາຊິປະຄອງລົດ ເຮົາຊິຂຶ້ນມາຢຽບເບກ ຢ້ານມັນລື່ນ ເພິ່ນເລີຍປະດິດຂຶ້ນມາ ກຳມາເປັນເບກໜ້າເລີຍດີກວ່າເນາະ. ໂດຍ. ຂາຊິໃຊ້ບັງຄັບກັບພື້ນຢ່າງດຽວ. ຄັກໆໆ ໄອເດຍດີຂະໜາດພີ່ນ້ອງເນາະ. ອັນນີ້ເປັນເຂົ້າໄຮ່ນ້ອງນ້ຳເນາະ. ໂດຍ. ເບິດອຸດລູດ ຈັ່ງຊີ້ພີ່ນ້ອງເນາະ ເປັນຕໍຊິ ເພິ່ນບໍ່ໄດ້ກ່ຽວເດ້ ເພິ່ນຮູດເອົາເນາະ. ເອົາ ມື້ນີ້ທາງບ່າວຊຽງເພິ່ນກໍຂຶ້ນມາແລ້ວເນາະ ເນາະ. ໂອ້ ດີໃຈເລີຍ ດີໃຈ ດີໃຈເນາະ ເຫັນທີມງານຂຶ້ນ. ທາງທີມງານກໍພາກັນເລີ່ມທະຍອຍຂຶ້ນມາເນາະ. ທາງນ້າບ່າວຂຶ້ນມາແຕ່ມື້ວານນີ້ແລ້ວ ມື້ວານມື້ກ່ອນແລ້ວ ຫາກບໍ່ໄດ້ແວ່ເຂົ້າມາ ເດ້ ເຮົາເບິ່ງວ່າບໍ່ໄດ້ເຫັນ ບ່າວວ່າຊິໄປໄຮ່ ເນາະ ໄວ້ຮອບໜ້າເນາະ. ໂດຍ ທາງແຫ້ງໆ ແລ້ວເຈົ້າບອກອ້າຍເດີ. ໂດຍ. ເນາະ ໄປແນ່ນອນ. ດຽວທາງບ່າວເຜິ້ງເຊັດລົດໃໝ່ກ່ອນພີ່ນ້ອງເນາະ. ເອົາເປັນແບບວ່າ ຫຼືວ່າຊິໃຫ້ນ້ອງຊອນພາໄປເນາະ. ຖ້າວ່າລົດອ້າຍມັນສູງຂຶ້ນກວ່ານີ້ນີ້ ອ້າຍໄປໄດ້ຢູ່ເນາະ. ຂັບລົດຂັບລາງນີ້ ອ້າຍກໍວ່າອ້າຍຜູ້ໜຶ່ງແຫຼະໄປເນາະ. ຢາກປີນເຂົາພີ່ນ້ອງເນາະ. ທາງບ່າວເຜິ້ງຢາກເຮັດລົດປີນເຂົາບາດນີ້ເນາະ. ກໍມີຄວາມຮູ້ສຶກແບບວ່າຢາກປີນເຂົາບາດນີ້ເນາະ. ເພາະວ່າເຫັນນ້ອງຊອນພາເຂົາໄປໝູ່ບ້ານແລ້ວມັນລຳບາກຫັ້ນນະເນາະ. ອາໄສແຕ່ນ້ອງເພິ່ນ ເບິ່ງເຮົາຖ່າຍ ເຮົາຖ່າຍຢູ່ໃນໂທລະສັບມັນຍາກ ໄອ້ເສັ້ນທາງ. ໃຊ່ ຈະຖ່າຍໄວ້ບໍ່? ຢູ່ເຮືອນນະ. ອາໄສກໍແຊງ ໄອ້ໂທລະສັບຕະດົງ ໂທລະສັບຕະໄມ ປ້າໃຈອອກຈາກແຫຼະ. ແລ່ນອີຫຼ້າແລ່ນ ໄປໆ ມາພີ້ ມາພີ້ ມານັ່ງເບິ່ງ. ໄອ້ໂທລະສັບຕະໄມນະ. ເບິ່ງໂທລະສັບຕະໄມກໍ ອັນນີ້ເປັນບ່ອນອາຍະນອນບໍ່ເນາະ? ໂດຍ. ເປັນໄດຈັກຕັດໄມ້ຕັດຕອກ ຍັງໃຊ້ໄດ້ຄືເກົ່າ? ໃຊ້ໄດ້. ເນາະ ເມື່ອວານນີ້ເຮົາພໍ່ຂ້ອຍຕັດຟືນ. ໃຊ້ທຸນແຮງໄດ້ຫຼາຍເດ້ພີ່ນ້ອງເນາະ. ຕັດຟືນຕັດຫຼົວມາໄວ້ດັງຟືນດັງໄຟ. ຖ້າວ່າໃຊ້ພ້າຟັນນີ້ ໂອ້ຍ ກ້າມເປັນມັດໆພຸ້ນແຫຼະພີ່ນ້ອງເນາະ. ເອົາ ລໍຖ້າທາງນ້ອງເພິ່ນໄປເອົາອັນທາງໄປໃຫ້ນ້ອງມາກ່ອນເນາະ. ໂຕມີແຕ່ຜູ້ເປັນຫວັດເນາະ ຕະລີດຕະລີດຢູ່ແລ້ວກໍໄດ້. ດຽວຊິໃຫ້ທາງນ້ອງມາຍເພິ່ນເປີດອັນທາງໄປໄຮ່ໃຫ້ເບິ່ງພີ່ນ້ອງເນາະ. ເພາະວ່ານ້ອງເພິ່ນຖ່າຍມາຢູ່ເນາະ. ນີ້ເສັ້ນທາງເຮົາໄປໃສ? ໃຊ່ນ້ອງ ນີ້ ເປົາ ຍ່າງຢູ່ ເບິ່ງ ອ້າຍຂໍອະນຸຍາດເບິ່ງ. ມັນກວ່ານີ້ອີກ ບັດເຮົາຂຶ້ນພູນີ້ ເຮົາບໍ່ໄດ້ຂຶ້ນພູໂຕນີ້. ຍັງບໍ່ໄດ້ຮອດໂຕອັນ ຍາກກວ່ານີ້ອີກ. ເປັນລົມໄປ. ອ້າໂທ້ເນາະ ມັນກະສີລື່ນໆນີ້. ໂອ້ ອາກາດດີ ບັນຍາກາດດີອີ່ຫຼີນີ້ເນາະ. ໂດຍ. ແຕ່ໜ້າຈໍນີ້ນ້ອງເມື່ອຍແທ້ບໍ່ໄດ້ ແຕ່ໜ້າຈໍຂອງເຈົ້າມັນຊິດັບເລີຍ. ຍັງບໍ່ໄດ້ເປີດແສງ ຍັງບໍ່ໄດ້ເປີດແສງ. ເອີຍ ອ້າຍວ່າເບິ່ງມືດຢູ່. ເດ້ ມາແລ້ວ ມາແລ້ວ. ນີ້ ໂຕນີ້. ໃຊ່ເນາະ ປັບ ນີ້. ໂອ້ ເບິ່ງ ຂໍອະນຸຍາດເບິ່ງກ່ອນ. ນີ້ໄງ. ມັນຕ້ອງແບບໃຊ້ລົດລໍ້ນ້ຳອີ່ຫຼີເດ້ພີ່ນ້ອງ ຍົກສູງ. ຖ້າມັນແຫ້ງນີ້ກະຊິໄປງ່າຍຢູ່ອັນນີ້ເນາະ. ໂດຍ. ອັນນີ້ຍາກສຸດແລ້ວບໍ່ນີ້? ຍັງ ມັນຍາກອີກ. ຍັງຍາກກວ່ານີ້ກະມີອີກ. ໂດຍ ທາງຂຶ້ນພູ. ໂຕຂຶ້ນພູນັ້ນແຫຼະຍາກ ໂຕນີ້ມັນບໍ່ໄດ້ຍາກສ່ຳໃດ. ອັນນີ້ບໍ່ໄດ້ຍາກສ່ຳໃດເນາະ. ປາໂຕເນາະ. ເຮົາໃຫ້ມີໂອກາດເດີ ທາງອັນອ້າຍຊິໄປນຳນະ. ໂດຍ. ເນາະ ມີແຕ່ວ່າຊິໃຫ້ທາງເບິ່ງນ້ອງຊອນອີກກ່ອນພີ່ນ້ອງເນາະ ເພາະວ່າລົດລາງຂຶ້ນພູເຮົາບໍ່ມີ ຕ້ອງອາໄສນ້ອງຊອນເນາະ. ດຽວເນາະ ບັດໜ້າບັດໃນ ລົດຂຶ້ນພູ ເຈີກັນແນ່ນອນເນາະ. ໂດຍ. ໂອເຄ ຊັ້ນເນາະ ທາງອັນອ້າຍກັບກ່ອນເນາະ. ມາມື້ນີ້ບໍ່ມີຂອງຝາກຂອງຕ້ອນເນາະ. ບໍ່ເປັນຫຍັງ ບໍ່ ແມ່ນນຳເຈົ້າ. ບໍ່ເປັນຫຍັງ ເຮົາກໍດີໃຈເຫັນລາວບ່າວມາ. ພໍດີແຫຼະ ມື້ນີ້ທີມງານຫຼັ່ງໄຫຼກັນຂຶ້ນມາເນາະ. ໂດຍ ຄິດຮອດ ເຈົ້າຊິພໍ້ເບິດສູ່ຄົນບາດນີ້ເດີເນາະ. ໂດຍ. ເປັນໃດ ເຮືອນຊານບ້ານຊ່ອງ ຝົນຮົ່ວຝົນລິນຢູ່ບໍ່? ບໍ່. ບໍ່ໄດ້ຮົ່ວເນາະ. ໂດຍ. ຄືວ່າມີຕູ້ເຢັນໃໝ່ບໍ່? ໂດຍ. ກິນແລ້ວບໍ່? ນ້ຳເຢັນກິນແລ້ວບໍ່? ກິນແລ້ວ. ໄດ້ແຊບບໍ່? ແຊບ. ນະ ໄດ້ກິນເຂົ້ານ້ຳເຢັນ ດີໃຈອີ່ຫຼີທີ່ມີຕູ້ເຢັນ ທາງຜູ້ໃຫຍ່ໃຈດີທີ່ມາຊ່ອຍ. ບໍ່ອຸ່ນທີ່ມາຊື້ໃຫ້. ເນາະ ອ້າວ ມີຄົບເບິດທຸກສິ່ງທຸກຢ່າງແລ້ວເນາະ. ທາງຄອບຄົວນ້ອງເພິ່ນກະຖືວ່າພັດທະນາໄປດ້ວຍຕົນເອງ ໃນທິດທາງທີ່ດີເລີຍພີ່ນ້ອງເນາະ. ເພິ່ນກໍຕັ້ງຫ້ອງຄົວ ປູກຜັກປູກຫຍ້າ ຜັກຫຍ້າຂ້າຫຸ່ນຊີ້ແຫຼະເນາະ. ບ້ານເຮືອນຊ່ອງເຮືອນຊານຂອງຄົນຂະຫຍັນເນາະ. ອ້າຍໄປທາງອື່ນກ່ອນເດີນ້ອງເດີເນາະ. ໂດຍ ສະບາຍດີເຈົ້າເນາະ. ສະບາຍດີທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງແຂງໄດ້ ທາງເພັດໄດ້ ທາງເບົາເພິ່ງ ທາງທີມງານ. ຂອບໃຈອີ່ຫຼີເດີ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ມີສິ່ງນັ້ນ. ຂອບໃຈອີ່ຫຼີເດີ ທາງຜູ້ໃຫຍ່ໃຈດີ ໂດຍ ທາງເບົາເພິ່ງ. ໂດຍເນາະ ນ້ອງຫຼ້າ. ໂອ້ຍ ມາຍາມໃດກໍອວຍພອນມ່ວນຫູລື່ນຂະໜາດເລີຍເນາະ. ເອົາ ທາງອ້າຍໄປກ່ອນເດີ ໂດຍ ເນາະ. ປະອາຍະ ອັນຫຼານກັບກ່ອນເດີ ໄປທາງອື່ນກ່ອນເນາະ. ເລີ່ມໜາວແລ້ວເນາະ ສະແງດເນາະ ອາຍະເນາະ ສະແງດເອີຍ. ຖ້າວ່າໜາວຫຼາຍນີ້ກໍສະແງດລຶເນາະ. ເອົາ ເຂົ້າຊິປິວໄປແລ້ວພຸ້ນ. ໂອ້ ຕູເນາະ. ໄປພີ່ນ້ອງເນາະ ພົບພໍ້ກັນພຸ້ນແຫຼະ ບ້ານນ້ອງຮາງເນາະ. ທາງບໍ່ຊຽງເພິ່ນເຂົ້າໄປເນາະ ວ່າເປັນແນວໃດກ່ອນເນາະ. ເອົ້າ ສຳລັບຄລິບນີ້ທາງບໍ່ເພິ່ງກໍຂໍຕົວລ່ຳລາແລ້ວພີ່ນ້ອງເນາະ. ມາພາຕາມເບິ່ງເລື່ອງໄປໄຮ່ໄປສວນຂອງນ້ອງເພິ່ນເນາະ. ເອົາ ພົບພໍ້ກັນຄລິບໜ້າ ຄລິບນີ້ລາແລ້ວພີ່ນ້ອງເນາະ. ສະບາຍດີ.